ເອົາ ສາຍຈວດເລີຍນີ້ ເພິ່ນສົ່ງນີ້ພີ່ນ້ອງເອີຍ. ໂດຍ ແບບວ່ອມໆເລີຍ. ແມ່ນ ຍອດເລີຍ ພໍດີແໜ້ນເລີຍ ດິນລາວ ຝົນຕົກ. ໂອ້ຍ ອ້າຍ ໂດຍ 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 ທ່ານເອີຍ ເອົາເຄາະເປັນຄົນນຳເຈົ້າ. ຢ້ຽມນະ ທ່ານ ຢ້ຽມນະ. ເອົາ ພີ່ນ້ອງເນາະ ວັນເວລາກະມາຮອດຈົນເຖິງເປັນທີ່ຮຽບຮ້ອຍເດີ ບັດນີ້ພີ່ນ້ອງເນາະ. ຖືວ່າເຮົາຕິດຕາມມານຳກັນນີ້ກະເກືອບອາທິດປາຍແລ້ວເນາະ ທາງເອື້ອຍເພິ່ນມອບໝາຍເນາະ ຫຼືວ່າມອບງານໃຫ້ພີ່ນ້ອງເນາະ ແລ້ວກະຊ່ອຍຄອບຄົວຂອງທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ. ເປັນເສົາເນາະພີ່ນ້ອງເອີຍ ກຳລັງມາເນາະ. ເອົາ ດຽວເບິ່ງນຳກັນເນາະວ່າຊິງາມ ຊິເກັ່ງ ຊິກ່ອຍສ່ຳໃດເນາະພີ່ນ້ອງເອີຍ. ໂອ້ຍ ດີໃຈນຳລາວພີ່ນ້ອງເອີຍເນາະ. ເອົາ ມາ ມາ ເຮົາ ໂອເຄ ເອົາ ອັນນ່າ ມີແຕ່ ຄືຊິບໍ່ ລໍ ມີແຕ່ໂຈມຫັ້ນແຫຼະເນາະ. ດຽວເດີ ເອົາໄວ້ໃຊ້ໄອ້ປັ່ນເຮົາ ມຸມໃດ ແຈນີ້ບໍ່ ແຈຂ້າງນີ້ ແຕ່ວ່າໝ່ອງນີ້ຢ້ານໄດ້ຂຸດເອົາດິນອີກ. ເອົາໄປປະຍັງບໍ່ໄດ້ລະ ແຕ່ວ່າໝ່ອງຫັ້ນວ່າຊິປຸກໃຫ້ລາວຫັ້ນນະ ຫຼືວ່າດຽວຈະຍ້າຍອອກບໍ່? ປະຢູ່ນີ້ບໍ່ໄດ້ບໍ່? ແຄມໆນີ້ ເອົາໄວ້ຮິມສຸດນີ້ກໍໄດ້ເນາະ. ໂດຍ ຢ້ານວ່າອັນ ຢ້ານມີລົດຫຍັງມາແກ່ແຮ່ຊາຍຫຍັງຫັ້ນນະ ເພື່ອມັນຈັ່ງຊິບໍ່ໄດ້ຍ້າຍຫຼາຍເທື່ອ. ບໍ່ ຄັນບໍ່ກໍໄວ້ນີ້ກໍໄດ້ ລຽງໄວ້ຫັ້ນເນາະ. ແມ່ນລະ ໄວ້ຢູ່ນີ້ວິດ ຍົກໃຈ ອໍ ກູກິນເຂົ້າແລ້ວມື້ກີ້ນີ້ໂລດ. ໂດຍ ໂດຍ ໄປຊະເນາະ. ໄດ້ແລ້ວ ອັນນ່າ ເນາະ ເອົາລະພີ່ນ້ອງເນາະ ກໍຖືວ່າມາເຊີໄພ ແຕ່ວ່າທາງເຈົ້າຂອງເຮືອນຊານນີ້ບໍ່ຢູ່ພີ່ນ້ອງເອີຍເນາະ. ໂອ້ຍ ຈັກໄປທາງໃດ ເພາະວ່າບໍ່ໄດ້ນັດໝາຍທາງອັນນ່າ ຄອບຄົວເຂົາເຈົ້າແນ່ເນາະ. ສະຫຼຸບແລ້ວກໍທາງໄອ້ປັ່ນໃນນາມຕາງໜ້າຄືເກົ່າ. ໂອ້ຍ ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນເນາະ ແລ້ວກໍທາງໄອ້ປັ່ນນຳເນາະ. ຖືວ່າເປັນມື້ດີມື້ງາມເນາະ ຄັນຊິເວົ້າກໍເປັນມື້ວັນທີ່ລໍຄອຍສຳລັບທາງເສົາເຮືອນຊານລາວ ພີ່ນ້ອງເອີຍ ເບິ່ງໂລດນີ້ ໂອ້ ອຶມເທິມເລີຍ. ໂດຍ ເຈົ້າຂອງບໍ່ເຫັນ ເຈົ້າຂອງບໍ່ຢູ່ ບັດນີ້ພີ່ນ້ອງເອີຍ ຈັກໄປທາງໃດເນາະ. ໂດຍ ໄປຂຶ້ນ ຂຶ້ນ ຂຶ້ນ ໂອ້ຍ ອ້າຍ ໂດຍ ໂດຍ ອັນນີ້ກະເພິ່ນພັກເບຣກທ່ຽງ ບໍ່ຊຽງຫາເພິ່ນພີ່ນ້ອງເນາະ ຫາທັງອັນນ່າ ອ້າຍທັງນ້ອງເພິ່ນ ເພາະວ່າເຮົາຢ້ານຟ້າຝົນມາແລ້ວ ຢ້ານລົດຂຶ້ນມາບໍ່ໄດ້. ໂດຍ ເພາະວ່າທາງມັນມີຫຸກມີເຫວຢູ່ເນາະ. ໂອ້ເນາະ ເອົາ ດຽວໄປເບິ່ງນຳກັນເນາະ. ໂດຍ ແລະໃຫ້ເຂົາເຈົ້າລ້ຽງໄວ້ຫັ້ນ ໄປພີ່ນ້ອງ. ແຕ່ມືເຮົານີ້ຫັກ ໂອ້ເນາະ ບໍ່ຢູ່ຈັກຄົນເລີຍເນາະ. ໂດຍ ໄປໃສເນາະ? ມີແຕ່ນ້ອງຄຳດີ ຄຳດີກໍບໍ່ຢູ່ເດ້ ບໍ່ຢູ່ ບໍ່ເຫັນເດ້. ລາວໄປຫຼິ້ນ ຈັກໄປທາງໃດ. ນ້ອງຄຳດີຢູ່ກໍຍັງໄຄນະ ພໍໄດ້ອັນນັ້ນ ນ້ອງລາວນັ້ນໄປຫາໜໍ່ໄມ້. ບໍ່ມີໃຜ ຢູ່ແຕ່ອາຍະຜູ້ດຽວຢູ່ເຮືອນນະ. ໂດຍ ອັນນັ້ນ ພໍ່ລາວໄປເສຍຫຍ້າຊ່ອຍເຂົາ. ຈົນກໍຄ່ຳພຸ້ນແຫຼະນີ້ເນາະ. ແມ່ນ ມີຄົນເຈັບແລະບໍ່ສະບາຍແຫຼະ. ຊັ້ນກະນ້ອງຄຳດີຫັ້ນແຫຼະເນາະ ຢູ່ໃສ ໃຫ້ນ້ອງໆເພິ່ນໄປນຳຖາມເບິ່ງ ອັນລູກອາໂກຍນີ້ຈະວ່າຮູ້ຈັກ. ໄນ ຄຳດີຢູ່ແຫຼະປະ. ໄປໃຫ້ລາວນຳໄປ ລ້ວນໆ ວ່າຊັ້ນເດີ. ເອົາ ນ້ອງຄຳດີກໍຍັງໄຄ ໃຫ້ມີຕົວແທນເຈົ້າຂອງເພິ່ນຢູ່ນຳເນາະ. ໂດຍ ແມ່ລາວໄປເສຍຫຍ້າ. ອໍ ແມ່ນ ເຂົາເຈົ້າບໍ່ຄ່ອຍຢູ່ເນາະ. ໂດຍ ບໍ່ຄ່ອຍຢູ່ເຮືອນຊານ ແບບປີນີ້ຝົນຕົກຕະຫຼອດແຫຼະ ຫຍ້ານັ້ນຫຼາຍໆ. ຍິງຊິກ້ອງກະທັງ. ໂອ້ ອ່ະ ໄປເນາະ ຍ່າງເບິ່ງນຳກັນ. ອໍ ອັນສາຍຈວດເລີຍນີ້ ເພິ່ນສົ່ງນີ້ພີ່ນ້ອງເອີຍ. ໂດຍ ແບບ ວອມໆເລີຍ. ແມ່ນ ຍອດເລີຍ ພໍດີ ແໜ້ນເລີຍ ດິນລາວ ຝົນຕົກ ແໜ້ນຄັກເລີຍ. ຮູ້ຈັກແລ້ວບໍ່ຕ້ອງເວົ້າ ບໍ່ຫຼາຍລີມອນຢູ່ ອັນນ່າ ລໍໃຫ້ມັນແຫ້ງພຸ້ນແຫຼະເນາະ ບາດນີ້ ໂດຍ ຖືວ່າລາວປັບໜ້າດິນ ບັດແຫ້ງນີ້ງາມເລີຍ ສຸດຍອດເລີຍເນາະ. ປັບໄດ້ແລ້ວພີ່ນ້ອງ ຄັກແລ້ວນີ້ກະ ເອົາ ເປັນເສົາຕໍ່ ເຂົາໄມ້ເນາະ ເຂົາແບ່ງກັນເຮັດແລ້ວເດ້ ແມ່ຄຳດີລະເສຍຫຍ້າໃຫ້ລາວເອງ ລາວລະຢູ່ນີ້ຖ້າເຈົ້າມາ ແຕ່ມື້ນີ້ຈຳເປັນ ແຕ່ມື້ນີ້ຈຳເປັນກໍເລີຍບໍ່ຢູ່ເນາະ. ໂດຍ ໂອ້ ເອົາ ບໍ່ເປັນຫຍັງເນາະ ດຽວຈັ່ງມາ ໃຫ້ລາວມາຂອບອົກ ໂດຍ ຂອບໃຈເພິ່ນອີກເທື່ອໜຶ່ງເນາະ. ໂດຍ ມື້ນີ້ເຮົາມາເບິ່ງນຳກັນກ່ອນ. ໂອ້ ຢ້ານກັນເດ້ ຢ້ານຕີນຫັ້ນ ເຈົ້າ ຄັນຕີນນະກໍກູຊົມນຳໜ້າອີກ ໜ້າບໍ່ວ່າເສຍໜ້າບໍ່ໄດ້ ໜ້າເລີຍ ເພາະວ່າຢ້ານຝົນຕົກເວລາເກົ່າ ບ່າຍໂມງ 2 ໂມງ ແມ່ນ ຢ້ານຝົນຕົກກໍໄດ້ອັນນ່າ ໃຫ້ເພິ່ນມາສົ່ງເລີຍພີ່ນ້ອງເອີຍເນາະ. ເສົານີ້ແລ້ວຫຼາຍມື້ແລ້ວເສົານີ້ ມືດກຶ້ມມາແລ້ວ ທາງນີ້ມືດກຶ້ມກໍວິດຊາວບ້ານນີ້ໄປແນ່ ວິດໄປໜ້ານີ້ກໍພໍແລ້ວ. ມັນໄປໃສໝໍນະ ມັນໄປໃສ ນີ້ໆໆ ມັນໄປໃສ ນີ້ໆໆ ມັນໄປໃສໝໍ ມຶງຈັກມື້ແລ້ວມຶງເຮັດວຽກ ຈັກມື້ແລ້ວ 5 ປີ ຈັກມື້ແລ້ວ ມື້ດຽວ ມື້ດຽວ ຄ່ອຍ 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 ນີ້ໆ ເຊີນທາງນີ້ເລີຍ ໂດຍ ອ້າຍໂດຍ ຊິເຈົ້າຄ່ອຍ ບໍ່ ເຮັດໄວແລ້ວແຫຼະ ຍອມຮັບຢູ່ ເຈົ້າເຮັດວຽກດິນບລັອກນີ້ ປະມານ 1000 ກ້ອນນີ້ ບໍ່ພໍຮອດ 10 20 ນາທີ ເອົາລົງຈາກລົດເນາະ ໄວແຮງ. ເອົາລົງເລີຍສະຫຼຸດນະ ກັນແນວນີ້ແຫຼະ ໃຫ້ປະຕູໄປຄຸມເປັນຫຍັງ ໂດຍ ເຮົາແລກຄືກັນເດີ ຕອນແລກກັນ ນີ້ເຫັນບໍ່ ສະຫຼາດດີຂະໜາດ ເນາະ ໂດຍ ຈວດດີນີ້ ເອົາລົງນີ້ແຈນີ້ແຫຼະກ່ອນ ໄວ້ນີ້ຕິ ໃສ່ບາດເດ້ ສີ່ເນາະ ເອົາ ເຫຼືອອີກ ໄດ້ຫ້າ ເຫຼືອອີກສີ່ ເຊື່ອຄືເກົ່າ ເຊື່ອຊ້ອນເຮົານີ້ ໄປລັກຊົກເພິ່ນ ເຂົ້າໃຈບໍ່? ສົ່ງຫົວໜ້າຕັດຖິ້ມ ແມ່ນ ຊົກວິຊາບໍ່ ມັນນຸ່ງ ວິຊາ ມັນລືມ ເຮົາກໍໄດ້ຫຼາຍໆນະ ຄືໄປນຸ່ງ ມັນລືມກັບຜູ້ສາວ ໄປໃຫ້ມັນ ມັນກໍເຫັນລະຫ້ອຍ ບໍ່ໃຫ້ລົງກັບຜູ້ສາວ ເສົາບ່າ ເສົາບ່າຄູ່ເນາະ ເສົາບ່າຄູ່ແບບຄືເຮືອນອາເຈືອງຫັ້ນແຫຼະເນາະ. ຖືວ່າຈະເປັນຫຼັງທີສອງ ຄັນຊິເວົ້າກັນເນາະ ຫຼັງທີສອງທີ່ພີ່ນ້ອງໃຫ້ຄວາມສົນໃຈລະດັບໜຶ່ງເນາະ ພີ່ນ້ອງເນາະ. ເພາະວ່າເຮືອນແບບຊີ້ນີ້ມັນສູງ ແລ້ວກໍສາມາດກໍ່ພື້ນກໍ່ຫຍັງໄດ້ ອະນາຄົດນີ້ແບບວ່າທັງເທິງທັງລ່າງນະ ພີ່ນ້ອງເນາະ ຄັນຊິເວົ້າກັນເນາະ. ເດ້ ແມ່ລາວມາແລ້ວ ມາ ໃຜ ເດີ ໂອ້ຍເກີຍ ມາແຕ່ເຊຍຍາ ຫຳເບີ 23 ມັນຫຳ ພໍດີແລ້ວອັນ ແຕ່ວ່າຜົວກໍບໍ່ໄດ້ໄປນຳກັນບໍ່? ເຮົາກໍບໍ່ໄດ້ຖາມລາວຄັກແນ່ ເອົາ ຖາມເມຍລາວນີ້ແຫຼະ ມາກໍຈັ່ງ ບໍ່ຖາມປາກະເມີຍ ຄັນໂທຫາກະເປ້ງຫັ້ນເດ້ 1 ໂມງ ໄປຊ່ອຍເຂົາ ເດີ ໃນທະເລຕະເນົາ ມາເອີຍ ສາວມາແລ້ວ ສາວມາສົ່ງແລ້ວນີ້ ໂອ້ຍ ຍິ້ມລະບາດນີ້ ໄປ ຢ້ານແຕ່ຝົນຫັ້ນແຫຼະມາກ່ອນພີ່ນ້ອງເອີຍເນາະ ເອີຍ ຕະເນົາ ເດີ ອັນນີ້ກໍເດ້ງໄດ້ພີ່ນ້ອງເອີຍ ເດ້ງເຂົາເຈົ້າ ຟ້າຝົນລະຕົກຕະຫຼອດ. ອັນນີ້ກະນີ້ແຫຼະ ເຫຼືອແຕ່ແຖວນີ້ເນາະ ຂຸດລົງອີກປະເຈງໜ້ອຍ ແມ່ນພຽງລະ ໄດ້ອັດປານໃດ ໂລດ ເອົາຄືເກົ່າແລ້ວເຊີຍ ເອົາເຊີຍແລ້ວສະຖານນະ ເບິ່ງ ເບາະຕາມຄົນໂງ່ເບິ່ງ ເນາະ ເອົາ ດຽວຈັ່ງເບິ່ງນຳກັນໃກ້ໆອີກ ໃຫ້ເພິ່ນເອົາລົງເບິ່ງກ່ອນ ເອີ້ນສ່ຽວມັນຕອບ ເອີ້ນບັກມັນຕອບ ເອີ ນະ ຕານ້ອງ ໄປ ຕາປາ ຕາ ຕາລວງລວງ ຢ່າງກໍກະຢາ ເອີ ໂດນຕະຕາຍນະຄື ໄວ້ແມ່ ໂອ້ຍ ອ້າຍ ໂດຍ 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 ທ່ານເອີຍ ເອົາເຄາະມີຄົນນຳເຈົ້າ ຢ້ຽມນະ ທ່ານ ຢ້ຽມນະ ເອີ ຄົນເອີ ເນາະ ເຮັດວຽກນຳຈີນແລ້ວ ປີໃໝ່ນີ້ອ້າຍ ມື້ອື່ນລະບໍ່ຕ້ອງມາເດີ. ມື້ອື່ນເຮົາກໍບໍ່ມາແລ້ວອ້າຍເອີຍ ບໍ່ຕ້ອງມາແລ້ວ. ມື້ເຕືອນອ້າຍເຮົານອນແລ້ວ. ສຸດທ້າຍເນາະ. ເງິນຍັງບໍ່ມາ. ເຊື່ອ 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 ເລື່ອງນັ້ນຢ່າລະ ຢ່າ. ຝົນກໍຄືວ່າລົງມິດບາດນີ້. ເອົ້າ ລອດກໍບໍ່ໄດ້ອີກ. ລອດລະຢ້ານເດ້. ໂອ້ ມັນມີທັບດອກຄົນຄືໂຕນະ. ໄດ້ຄຳດີມາແມ່. ຄົນນຳ ພໍຈຸນາຍຄຳດີ. ເອີຍ ໃຈເກີບລະປະເລີຍ ບໍ່ມີແຮງ. ປະເນາະ ບໍ່ມີແຮງເລີຍ. ແຖມເລີຍ ແຖມເລີຍ ແຖມເຫຼັກ. ໂອ້ ນີ້ເຂົາເຈົ້າເຮັດງານແບບເລັ່ງກັນຄັກອີ່ຫຼີນີ້ພີ່ນ້ອງເນາະ. ໂອ້ ເອີດ ດຽວໆໆ ຢ່າເພິ່ງ ຢ່າເພິ່ງ ເອົາ ຊື້ນ້ຳກ່ອນ ເອົາ ຕະຫຼາດ ໄປ ໂດຍ ໂດຍ ໂອ້ຍ ເອົາ ຂອບໃຈຫຼາຍໆເດີ ໂດຍ ໄປ ໄປ ຫັ້ນແຫຼະພີ່ນ້ອງເນາະ. ຢ່າພາຫົດເດີ ຢ່າພາຫົດ. ນັ້ນລະ ໂອ້ ເຮັດ ເປີດ ເຮັດ. ມາລະ ໂອ້ຍເນາະ ພີ່ນ້ອງເອີຍ ຄັກແນ່ອີ່ຫຼີ ອີ່ຫຼີເນາະ. ດີແຕ່ເຂົາພາວ ຝົນຕົກອັນນີ້. ຫານຝົນມາເລີຍເນາະ. ແມ່ນ ພໍເລີຍນະ ພີ່ນ້ອງເອີຍ. ເອົາ ແມ່ຄຳດີກັບມາຢືນນີ້ກ່ອນ ຂໍຖ່າຍຮູບກ່ອນ. ອ້າວ ສະບາຍດີ. ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ແຫຼະ ບໍ່ເຊີງເລັ່ງກໍຄືຢ້ານວ່າຟ້າຝົນມາຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່າກະມາແລ້ວເນາະ. ເອົາ ມາຢືນຂ້າງໆກ່ອນກໍໄດ້. ເອົາ ສະບາຍດີກ່ອນ ທາງນ້ອງຄຳດີ. ສະບາຍດີ ສະບາຍດີ. ເປັນໄດ ໜ້າຄືຈືດແທ້ບາດນີ້? ບໍ່ໄດ້ອາບນ້ຳບໍ່? ເອົາ ຫຍັບມາໃກ້ໆກັນນັ້ນແຫຼະ ມາພີ້. ນົບມືໃຫ້ແດ່ ນົບມືໃຫ້ແດ່. ໂດຍ ໜຶ່ງ ສອງ ໂອເຄ. ເອົາ ໂອ້ຍເນາະ ພີ່ນ້ອງເອີຍ ກໍຖືວ່າຮຽບຮ້ອຍເນາະ. ໂດຍ ທາງເສົາ ແຕ່ວ່າບັນຍາກາດນີ້ແຫຼະພີ່ນ້ອງ ຟ້າຝົນຕົກມາເນາະ. ໂດຍ ທຳໃຫ້ເຮົານີ້ເຮັດວຽກກໍຍາກພີ່ນ້ອງ. ໂດຍ ຄັນຊິເວົ້າກະ ຄັນຈ້ອງກໍບໍ່ໄດ້ເອົາມາຊ້ຳ. ເອົາ ເອົາລະ ທາງປະຕູລາວບໍ່ໄດ້ມາເນາະ. ໂດຍ ເນາະ ກໍເປັນເສົາ ເສົາບ່າເນາະ. ໂດຍ ງາມ. ເປັນຈັ່ງໃດເອື້ອຍ? ຖາມລາວເບິ່ງຢູ່ຫັ້ນ ດີ ນະ ດີໃຈຢູ່ບໍ່? ຖາມລາວເບິ່ງ. ດີໃຈ. ໂອ້ ເສົານີ້ເສົາພິເສດເດ້ນີ້. ໂດຍ ບາງເພິ່ນກໍຄືວ່າແລ້ວ ແຕ່ລະຄອບຄົວກໍເປັນເສົາໄມ້ ແລ້ວກໍ ໂດຍ ຕີນຄຽງເນາະ ແຕ່ວ່າອັນນີ້ເປັນເສົາປູນຕໍ່ເລີຍ. ໂດຍ ຄັນຊິວ່າກໍຄືເຮືອນໃນປັ້ນນັ້ນແຫຼະພີ່ນ້ອງ. ດີໃຈ ງາມໝັ້ນຄົງ ແລ້ວກໍແບບ ໂດຍ ເນາະ ຄັນຊິເວົ້າກະ ທາງພໍ່ຕູ້ລາວນີ້ຢ້ານມື້ແດງພຸ້ນນະນີ້ເນາະ. ໂດຍ ໂອ້ ຢ້ານຕອນຄ່ຳຕອນແລງພຸ້ນພີ່ນ້ອງເອີຍ ບໍ່ມີໝ່ອງຊົນໝ່ອງເຊົາເນາະ. ໂດຍ ຄັນວ່າຝົນອັນນ່າຕົກຊີ້ນະ ເຮົາພໍໄດ້ຊົນນະ ບັດບໍ່ມີເລີຍພີ່ນ້ອງເອີຍ. ໂດຍ ແລ້ວມາ ຄັນວ່າມີຮົ່ມມີຫຍັງ ຊິມີຕູບມີຫຍັງເນາະ ກໍຊິອັນນີ້ຢູ່. ໂອ້ຍ ປຽກແລ້ວ ອັນນີ້ຄຳດີ ເປັນຈັ່ງໃດອັນນີ້ເນາະ? ຝົນກໍເລີ່ມມາແຮງແລ້ວບາດນີ້ພີ່ນ້ອງເອີຍ. ແມ່ນ ເຂົາກໍເລັ່ງມືຢ້ານຝົນ ເຂົາເຈົ້າກໍເລັ່ງມືສຸດໆໄດ໋. ໂດຍ ເປັນຈັ່ງໃດອັນນີ້ພີ່ນ້ອງ? ຝົນຕົກ. ເອົ້າ ຟັງເບິ່ງ ຄັນວ່າ ເສົານີ້ກໍຕົກ. ຮະ? ເສົານີ້ກໍຕົກ. ໄປຮົ່ມພຸ້ນບໍ່? ວ່າແລ້ວຢ້ານມັນແຮງຄືເກົ່າຕິ ກໍບໍ່ວິດຄືເກົ່າແຫຼະເນາະ. ໂດຍ ດຽວນີ້ນະ ສະນີ້ພີ່ນ້ອງ ເບິດເລີຍບັນຍາກາດ ເຮືອນແມ່ເຖົ້າຫັ້ນໄດ້ເຮົາຢູ່. ໄປເຮືອນແມ່ເຖົ້າຫັ້ນໄປຫຍັງຊະເນາະ. ໂດຍ ໄປໃຫ້ ເຮົາບອກໃຫ້ລາວ ໄປບອກໃຫ້ທາງນ້ອງໆເພິ່ນອອກ ໂດຍ ໄປກ່ອນກໍໄດ້ເດີ. ໂດຍ ໄປນັ່ງຄຸຍຢູ່ຫັ້ນ. ແທ້ອອນກີ້ ຍາອອນກັນນັ້ນນະ. ໄປຄຳດີ ໄປເຮືອນພຸ້ນໄປລະ. ໃຫ້ໂຕະວິເມຍ. ອັນໃຫ້ນ້ອງໆເພິ່ນໄປ ອັນກ່ອນກໍໄດ້ ໄປເຮືອນກ່ອນກໍໄດ້. ເອົາ ພີ່ນ້ອງເອີຍ ຮຽບຮ້ອຍແລ້ວເສົາ. ເຈົ້າເມື່ອຍ ເມື່ອຍແລ້ວຢູ່ຫັ້ນແຕ່ເອົານະເຈົ້າເມື່ອຍເອີຍ. ເອົາ ຝົນຕົກພີ່ນ້ອງເອີຍເນາະ. ເນາະ ເສຍໜ້າ. ໄວ້ນີ້ແຫຼະ ໄປຫັ້ນລະ ໄປເຮືອນລາວພຸ້ນລະ ໄປ. ເຂົ້າຮົ່ມກ່ອນ ນັ້ນກ່ອນ ພີ່ນ້ອງ ຝົນຕົກ ຝົນມາເລີຍ. ໂອ້ ເນາະ ໂພດໄດ໋ອັນນີ້. ເອົາ ພີ່ນ້ອງເອີຍ ມາຊົນຢູ່ ອັນນ່າ ເຮືອນທາງແມ່ຕູ້ ທີ່ວ່າເຮົາເອົາເຂົ້າມາໃຫ້ຊ່ວຍເຫຼືອເບື້ອງຕົ້ນລາວກ່ອນໜ້າເນາະ ເພາະວ່າຢູ່ໃກ້ກັນ. ໂດຍ. ວ່າຟ້າຝົນຕົກ ຕົກລິນ ພີ່ນ້ອງເອີຍເນາະ. ຕົກກໍຕົກແບບບໍ່ໄດ້ອັນນັ້ນແຫຼະ ພີ່ນ້ອງເອີຍ ຕົກ ໂອ້ຍ ມັນບໍ່ມີໝ່ອງຊົນເນາະ ທີ່ດິນແປງໃໝ່ລາວກະ ປົກກະຕິແຫຼະ ພີ່ນ້ອງເອີຍ. ເອົາ ບໍ່ສຽງ ນັ່ງນຳ ນັ່ງນຳໜ້ອຍເດີ ນັ່ງໄດ້ເດີ ແມ່ຕູ້ເດີ. ໂອເຄ ເອົາ ໂອ້ ເອົາ ໂອ້ ເກືອບບໍ່ແລ້ວເນາະ ເຂົາເຈົ້າສົ່ງກິນນີ້ກະ. ໂດຍ. ບຸດບິດ ພີ່ນ້ອງເອີຍ. ໂອ້ຍ ສະ ບໍ່ສຽງກໍເອົາເງິນໃຫ້ທາງອັນເຂົາເຈົ້ານະ 100,000 ກີບກິນນີ້ ພີ່ນ້ອງເນາະ ເພາະວ່າປົກກະຕິມັນກໍລ່ວງເລີຍເວລາເຮົາປະມານທ່ຽງຫັ້ນນະ ພີ່ນ້ອງ. ແລ້ວມື້ນີ້ບໍ່ສຽງຂໍເຂົາເຈົ້າ ແລ້ວເຂົາເຈົ້າກໍເລີຍຍັງບໍ່ທັນໄດ້ກິນເຂົ້າຢູ່. ໂດຍ. ກັບບວກເຂົາເຈົ້າກໍເຮັດວຽກເຮັດງານກໍຂະຫຍັນແຕ່ໃດມາ ອັນນີ້ເນາະ. ໂດຍ. ຕັ້ງແຕ່ເຮົາຕິດຕາມກໍເລີຍໃຫ້ ພີ່ນ້ອງເອີຍເນາະ ໃຫ້ພໍໄດ້ຊື້ນ້ຳຊື້ໃນກັນກິນ ພໍມີກຳລັງໃຈເຮັດວຽກເຮັດງານເນາະ. ໂດຍ. ອັນຊິເວົ້າກະ ຄົນເຮົານີ້ ຖ້າວ່າມີຄົນໃດຄົນໜຶ່ງໃຫ້ຕິບ ຫຼືວ່າໃຫ້ເງິນນີ້ ໂອ້ ມີກຳລັງໃຈເດ້ເຮົາ. ແມ່ນ. ເຮົາໄປປັ່ນເນາະ. ໂດຍ. ອັນນີ້ ລາວດີໃຈ. ແບບວ່າຄື ຍົກຕົວຢ່າງຄືເຮົາເຄີຍເປັນລູກຈ້າງເນາະ. ໂດຍ. ເຄີຍເປັນລູກຈ້າງຢູ່ຮ້ານອາຫານນີ້ກະ ໂດຍ. ເຮົາໄດ້ແຕ່ເງິນເດືອນກໍແມ່ນ ພີ່ນ້ອງ. ໂດຍ. ແຕ່ວ່າບັດມັນຊິມີຄົນທີ່ໃຈດີນະ ໂດຍ ແບບວ່າເພິ່ນເອົາເງິນໃຫ້ພິເສດເຮົານີ້ ໂດຍ. 50 ບາດ ຫຼືວ່າ 20 ບາດນີ້ 100 ບາດນີ້ ໂອ້ ດີໃຈຂະໜາດເລີຍ. ແມ່ນ. ແບບວ່າມີກຳລັງໃຈເຮັດວຽກເຮັດງານແບບ ໂດຍ. ເຖິງເຖົ້າແກ່ເພິ່ນບໍ່ໃຫ້ພິເສດກໍ ແຕ່ວ່າມີຄົນຮອບຂ້າງທີ່ເພິ່ນມາເຫັນເຮົາ ເພິ່ນໃຫ້ນະ ເພິ່ນມີກຳລັງໃຈເຮັດວຽກເຮັດງານແຫຼະ ພີ່ນ້ອງເນາະ. ໂດຍ. ອັນນີ້ກໍໄດ້ເອົານ້ຳໃຈເລັກໆນ້ອຍໆເນາະ ພີ່ນ້ອງເນາະ. ໂດຍ. ຝົນຕົກອີ່ຫຼີ ເນາະ. ຕົກແຮງແທ້ເລີຍ. ພໍດີຕົກຮຳເສົາເລີຍເນາະ. ແມ່ນ. ເລີຍເສົາລາວ ພີ່ນ້ອງເອີຍ ລອຍເລີຍ. ພະໄດ້ນີ້ເນາະ. ອັນນ່າ ທາງນ້ອງຄຳດີເດ້ ສະເປັນຈັ່ງໃດແຂ້ງນະ ບໍ່ໄດ້ເຈັບບໍ່? ດີນັ້ນແຫຼະ ບາດນີ້ຊິເລີ່ມຕໍ່ນະ ປະມານເດືອນສອງເດືອນກໍຈັ່ງອັນນັ້ນແຫຼະເນາະ. ໂດຍ. ຊິໄດ້ເຮັດວຽກເຮັດງານເນາະ ຕອນນີ້ຍັງເຮັດບໍ່ໄດ້ ຕອນນີ້ນະ ໃຫ້ລໍໃຫ້ຈັກເດືອນໜຶ່ງສອງເດືອນກ່ອນ. ລາວຢາກລອງຂັບລົດເບິ່ງ ເຂົາເວົ້າຈະພາວ ໃຫ້ຊັກເຄື່ອງກ່ອນ ເຂົາເວົ້າ ຊັກເຄື່ອງຢູ່ເຮືອນກ່ອນ. ແມ່ນ. ເອົາ ກະຕາມນັ້ນແຫຼະ ບາດນີ້ພີ່ນ້ອງເນາະ ຖືວ່າວັນທີ່ລໍຄອຍເນາະ. ໂດຍ. ເຮົາໄລ່ເສົາແລ້ວກະຊື່ນຊົມເບິ່ງນຳກັນອີກຕໍ່ໄປເນາະ. ໂດຍ. ອັນນີ້ກະຂຶ້ນຢູ່ກັບທາງຜູ້ໃຫຍ່ໃຈບຸນເນາະ ພີ່ນ້ອງເນາະ ວ່າເພິ່ນຊິສົມທົບ ຫຼືວ່າຫຼາຍຜູ້ຫຼາຍຄົນຊິສົມທົບຫຍັງແດ່. ໂດຍ. ເຮົາກະຈັດແຈງຕາມທີ່ທາງຜູ້ໃຫຍ່ເພິ່ນຊ່ອຍມາ ພີ່ນ້ອງເນາະ. ໂດຍ. ມື້ນີ້ໄດ້ເສົາ. ໂດຍ. ແລ້ວກະຖ້າເປັນໄປໄດ້ຕໍ່ໄປກະຢາກໄດ້ໄມ້ຫັ້ນແຫຼະ ພີ່ນ້ອງເນາະ. ໂດຍ. ແຕ່ວ່າກະຍັງຂາດຢູ່ປະມານເກືອບ 5-6-7 ລ້ານພຸ້ນແຫຼະ ໄມ້ເນາະ ພີ່ນ້ອງເນາະ. ເງິນກະຍັງຕາມທີ່ບໍ່ຊຽງເກັບໄວ້ລໍສົມທົບເພີ່ມ ກະຍັງຢູ່ 17 ລ້ານກີບເນາະ ຍັງຢູ່ໃນຕອນນີ້ ກະຢາກເອົາໄວ້ລວມໆກັນກ່ອນເນາະ. ໂດຍ. ເອົາ ກະນີ້ລາຍການມື້ນີ້ ຕົ້ນລະ 500,000 ກີບ. ໂດຍ. ຕົ້ນລະ 500,000 ກີບ ແລ້ວກະລວມໄປເລີຍນັ້ນພໍດີ 4,500,000 ກີບ ພີ່ນ້ອງເນາະ. ເກົ້າເສົາ ຫຼືວ່າເກົ້າຕົ້ນ. ໂດຍ. ເປັນເສົາບ່າເນາະ ບ່າຄູ່ບ່າຂະໜາບນະ ພີ່ນ້ອງ. ໂດຍ. ຈ່າຍຮຽບຮ້ອຍແລ້ວ ພີ່ນ້ອງ 4,500,000 ກີບເນາະ. ໂດຍ. ເອົາ ຄຳດີ ດີແລ້ວ ລາວກໍອອກກຳລັງກາຍເນາະ. ດີໃຈ. ນັ້ນແຫຼະ ຕະເນົາ ພະອາຈານຕະເນົາ. ລາວກໍບໍ່ໄດ້ຮຽນໜັງສືບໍ່ ຄຳດີ? ບໍ່ໄດ້ເຂົ້າບໍ່ລະ? ແມ່ນ ບໍ່. ໂອ້ ແຕ່ອັນໃນຄອບຄົວເພິ່ນນີ້ບໍ່ໄດ້ມີໃຜເຂົ້າໂຮງຮຽນບໍ່? ນ້ອງສະຖານີນັ້ນເຂົ້າ. ສະຖານີ? ໂດຍ. ອໍ ສະຖານີເຂົ້າຢູ່ເນາະ. ໂດຍ. ໂອ້ ໂອ້ ເປັນໄປໄດ້ຢາກໃຫ້ເຂົ້າໂຮງຮຽນແລ້ວເນາະ. ກັບອ້າຍລາວຜູ້ເອົາແມ່ຍ່ານັ້ນເຂົ້າໂຮງຮຽນ. ອໍ ປໍ 1 ລາວກໍອອກ. ແຕ່ວ່ານ້ອງຄຳດີນີ້ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າເລີຍ. ປໍ 1 ກໍບໍ່ໄດ້ເຂົ້າ. ໂດຍ ບໍ່ໄດ້ເປັນຫຍັງເລີຍບາດນີ້ເນາະ. ໂດຍ. ໂອ້. ຜູ້ເປັນນ້ອງຫັ້ນ. ຕອນລາວຖືກເຂົ້າຮຽນນັ້ນ ລາວບໍ່ມີອັນນັ້ນ ບໍ່ມີປຶ້ມ. ອັນນ່າ ຜູ້ນ້ອງລາວ ນາງກະທານີນັ້ນ ເຮົາຊື້ໃຫ້ລາວ ເຮົາຊື້ໃຫ້ລາວປຶບ. ໂດຍ. ເຮົາພະຍາຍາມໃຫ້ລາວຮຽນ ໃຫ້ລາວຮູ້ຄືກັນ. ເຮົາກໍຊື້ໃຫ້ລາວປຶບ ລາວກໍຮຽນ ດຽວນີ້ກໍຍັງຮຽນ ແຕ່ນ້ອງລາວຜູ້ນຳໜຶ່ງນັ້ນຍັງບໍ່ທັນເຂົ້າ. ອໍ ມີໂອກາດກໍເອົາລູກເອົາຫຼານຮຽນເນາະ. ໂດຍ ບໍ່ໄດ້ອ່ານອອກຂຽນໄດ້. ໂດຍ. ນັ້ນແຫຼະພີ່ນ້ອງເອີຍ ໂອ້ຍເນາະ ຝົນກໍໝົດແລ້ວນີ້ ຕົກເລີຍ ຕາມມາເລີຍແຫຼະພີ່ນ້ອງເອີຍເນາະ. ໄດ້ເວລາເກົ່າແລ້ວແມ່ນຕົກໂລດເນາະ. ໂດຍ. ມື້ວານນີ້ກະບໍ່ຊຽງບໍ່ໄດ້ມາກະ ແມ່ນ ຝົນຕົກໄປຊີ້ແລ້ວ. ແມ່ນ. ກັບມີເຂດເຂົ້າໄປບ້ານແກ້ງຫຼວງໃນແດ່ ເພາະວ່າຊື້ເຄື່ອງໄປໃຫ້ເຂົາເຈົ້າ ແລ້ວກໍເລີຍບໍ່ໄດ້ເຂົ້າມາມື້ວານ. ໂອ້ ພີ່ນ້ອງເອີຍເນາະ. ມື້ວານນີ້ພໍ່ຕູ້ໄປເສຍຫຍ້າຊ່ອຍເມຍວານນີ້. ອໍ ດີແລ້ວເນາະ. ໄປໝົດມື້ ມື້ນີ້ເສຍຫຍ້າໃຫ້ເຂົາອີກ. ດີແລ້ວ ຊ່ອຍກັນ. ຝົນຕົກຮຳນະ ດຽວເບິ່ງເສົາບາດນີ້ເນາະ. ໂອ້ ໂດຍ. ຄັກແລ້ວບາດນີ້. ແມ່ນ. ດີຢ່າງດຽວບໍ່ມີໝ່ອງຊົນພີ່ນ້ອງເອີຍເນາະ ມາ ໂອ້ ນ້ຳໄຫຼປຽກໄປເບິດເລີຍ. ໂດຍ. ເມືອບໍ່ໄດ້ ເມືອບໍ່ໄດ້ແລ້ວບາດນີ້ ເຮືອນບໍ່ເຊົາເນາະ. ໄດ້ແລ້ວພີ່ນ້ອງເອີຍ ເບິ່ງ ຕົກແຮງອີ່ຫຼີ ປຽກໝົດແລ້ວເສົາເນາະ. ໂອ້ ຕົກແຮງ ຕົກແຮງ. ແຮງດອກແລ້ວນີ້ເນາະ ຄັບຜົມ ເອີຍ ເນາະ. ໄປທາງໃດໄດ້ບາດນັ້ນ. ຍັງບໍ່ທັນໄດ້ບາຍເສົາຊ້ຳເນາະ. ໂດຍ. ຖ້າຝົນມາກ່ອນ. ເອົາ ສະເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເນາະ ເຮົາກໍຊິໄດ້ນັ່ງລໍໃຫ້ຝົນເຊົາກ່ອນ ແລ້ວຈັ່ງຊິພາກັນຍ່າງອອກເມືອລົດ ແລ້ວກໍຈັ່ງໄປວຽກຕໍ່ເນາະພີ່ນ້ອງເນາະ. ໂດຍ. ອັນນີ້ກໍຖືວ່າມື້ນີ້ເຮົາມາມອບເສົາເນາະ ເປັນມື້ດີມື້ງາມສຳລັບທາງຄອບຄົວຂອງທາງນ້ອງຄຳດີພີ່ນ້ອງເນາະ ກະເອົາ ດີໃຈນຳພີ່ນ້ອງເອີຍເນາະ. ແຕ່ວ່າທາງພໍ່ຕູ້ລາວບໍ່ຢູ່ ມີແຕ່ວ່າລໍລາວມາ ແລ້ວຈັ່ງວ່ານຳກັນໃໝ່ອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ອັນນີ້ກະເປັນອັນນ່າເສົາຂອງທາງເອື້ອຍຢູ່ອາເມລິກາເນາະ. ໂດຍ. ເອື້ອຍເພິ່ນສົມທົບມາຊື້ທີ່ດິນກ່ອນໜ້າ. ໂດຍ. ອັນນ່າຈຳນວນ 10 ລ້ານກີບ ແລ້ວກະມາມື້ນີ້ທາງເອື້ອຍເພິ່ນຊ່ອຍທັງເສົາເນາະ. ໂດຍ. ແລະໃຫ້ທາງອ້າຍປັນຮັບຮູ້ນຳກັນ ແລ້ວກະ ໂດຍ ບອກທາງຄອບຄົວລາວນຳເດີ ໂດຍ ປັນເດີ ຄັນວ່າລາວບໍ່ເຂົ້າໃຈຫັ້ນນະ. ໂດຍ ໂດຍ. ເນາະ. ນະ ດຽວເນາະພີ່ນ້ອງ ດຽວຈັ່ງວ່າຈັ່ງຄຸຍນຳກັນ ມີແຕ່ວ່າເຮົາຊິໄດ້ລ່ຳລາກ່ອນເດ້ບາດນີ້ເນາະ. ໂດຍ. ເອົາລະ ເອົານົມມືເນາະ ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ທາງບໍ່ຊຽງກະໃນນາມຕາງໜ້າເນາະພີ່ນ້ອງເນາະ ດຽວຈັ່ງມາໃຫ້ທາງຄອບຄົວເພິ່ນມາພ້ອມໜ້າພ້ອມຕາ ຈັ່ງຂອບມຸກຂອບໃຈທາງເອື້ອຍເພິ່ນນຳກັນອີກເທື່ອໜຶ່ງເນາະ. ແຕ່ວ່າມື້ນີ້ກະນີ້ແຫຼະພີ່ນ້ອງ ເຮົາກໍໄດ້ເຫັນໄດ້ຮູ້ນຳກັນເນາະ. ໂດຍ. ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍນຳຫຼາຍໆເດີເນາະ. ໂດຍ. ຂໍໃຫ້ທາງເອື້ອຍເນາະ ພ້ອມຄອບຄົວເນາະ ໂດຍ ຈົ່ງມີແຕ່ສຸຂະພາບຮ່າງກາຍພະນາໄມ. ໂດຍ. ໂລກໄພໄຂ້ເຈັບເນາະ ບໍ່ວ່າເຮັດວຽກງານທຸລະກິດປະກອບອາຊີບໃດກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າ. ໂດຍ. ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ສຸກກາຍສະບາຍທາງໃຈຜູ້ໃຫ້ ແລະກະຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເອົາລາໄປກ່ອນພີ່ນ້ອງເນາະ ກັບພາບບັນຍາກາດຟ້າຝົນຕົກລິນ ນັ່ງຢູ່ນີ້ກ່ອນ ທາງຜູ້ແຊງກໍເຊົາ ແລ້ວຈັ່ງຊິຍ່າງລົງລົດບາດນີ້ພີ່ນ້ອງເນາະ. ເອົາ ລ່ຳລາກ່ອນເດີ ເອົາ ສະບາຍດີເນາະ. ໂອ້ຍ ຂອບໃຈຫຼາຍໆ ເອົາ ສະບາຍດີເບິ່ງລະ. ໂອເຄ ຄັບພີ່ນ້ອງ ດຽວຈັ່ງວ່າກັນ ລໍພໍ່ຕູ້ລາວມາອີກເທື່ອໜຶ່ງກ່ອນເນາະ. ໂດຍ. ລາພີ່ນ້ອງເອີຍ ໂອ້ ໂອ້ ເດີນີ້ ຕົກແຮງອີ່ດອກເດ້ນີ້ ບໍ່ແມ່ນ ແມ່ນ ເຮັດໄດ້ພີ່ນ້ອງເອີຍ. ເອົາ ໄປກ່ອນເດີພີ່ນ້ອງເດີ ຈັ່ງວ່າຈັ່ງຄຸຍນຳກັນອີກເນາະ.